ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນອັງຄານ ວັນທີ 18 ພະຈິກ 2025. ຂ່າວພາກນີ້ພົບກັບໂຄສົກພັນງາ ສຸທິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ເຈົ້າ ສະບາຍດີຕອນເຊົ້າ. ສະບາຍດີຕອນເຊົ້າພັນງາ. ເຈົ້າ ຂ່າວເຊົ້າໃນມື້ນີ້ມີຫຼາຍຂ່າວເຊັ່ນເຄີຍທີ່ໜ້າສົນໃຈມານຳສະເໜີ, ເປັນຕົ້ນກໍແມ່ນຂ່າວກ່ຽວກັບການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ໃນມື້ທີ 6 ຂອງການດຳເນີນກອງປະຊຸມນີ້ກໍເປັນວຽກງານຂອງທາງດ້ານຂອງກະຊວງການເງິນ ແລະກໍຜູ້ວ່າການທະນາຄານ ພ້ອມທັງປະທານອົງການກວດກາແຫ່ງລັດ, ອົງການກວດສອບແຫ່ງລັດ ກໍໄດ້ຂຶ້ນຊີ້ແຈງຕໍ່ຄຳຊັກຖາມຂອງບັນດາສະມາຊິກສະພາແຫ່ງຊາດທີ່ມີຕໍ່ກັບວຽກງານດັ່ງກ່າວນີ້. ເຈົ້າ, ພ້ອມດຽວກັນນັ້ນກໍມີຂ່າວຂອງທາງອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຂົ້າຮ່ວມພິທີລົງນາມສົນທິສັນຍາອາຊຽນວ່າດ້ວຍການສົ່ງຜູ້ຮ້າຍຂ້າມແດນ, ເຊິ່ງກອງປະຊຸມດັ່ງກ່າວຈັດຂຶ້ນຢູ່ທີ່ມະນີລາ ປະເທດຟີລິບປິນ. ເຈົ້າ, ພ້ອມກັບຂ່າວອື່ນໆໃນການນຳສະເໜີຂ່າວເຊົ້າໃນມື້ນີ້. ເລີ່ມດ້ວຍຂ່າວບັນຍາກາດໃນມື້ທີ 6 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ເຊິ່ງເປັນການດຳເນີນກອງປະຊຸມຕາມວາລະແລ້ວກໍເປັນການຂຶ້ນຊີ້ແຈງຂອງບັນດາກະຊວງ, ອົງການ ຕໍ່ກັບບົດລາຍງານຂອງທາງອົງການກວດກາແຫ່ງລັດ ແລະ ອົງການກວດສອບແຫ່ງລັດ. ກອງປະຊຸມໂດຍພາຍໃຕ້ການເປັນປະທານຂອງທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ, ຕາມວາລະພາກເຊົ້ານີ້ເປັນການຂຶ້ນຊີ້ແຈງຂອງກະຊວງ, ອົງການ ຕໍ່ກັບບົດລາຍງານອົງການກວດກາແຫ່ງລັດ ແລະ ອົງການກວດສອບແຫ່ງລັດ ກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວ 5 ປີ 2021 ເຖິງ 2025, ແຜນການປະຈຳປີ 2025 ແລະ ແຜນການເຄື່ອນໄຫວປະຈຳປີ 2026 ຂອງອົງການກວດກາແຫ່ງລັດ. ເຊິ່ງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ກໍໄດ້ຂຶ້ນຊີ້ແຈງກ່ຽວກັບວຽກງານໃນຂົງເຂດທີ່ຕົນຮັບຜິດຊອບ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງຫຼາຍບັນຫາ, ໂດຍສະເພາະກໍແມ່ນໜີ້ຕ້ອງຮັບປີ 2018 ຂອງແປດກະຊວງ ຕາມຂໍ້ມູນຂອງອົງການກວດກາແຫ່ງລັດ ມີທັງໝົດແມ່ນ 967 ຕື້ກວ່າກີບ. ກະຊວງການເງິນໄດ້ສົມທົບກັບທາງພາກສ່ວນທີ່ກ່ຽວຂ້ອງແກ້ໄຂໄດ້ 3 ຕື້ກວ່າກີບ, ພ້ອມທັງຍົກໃຫ້ເຫັນເຖິງສາເຫດຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດ ແລະ ທິດທາງແກ້ໄຂໃນຕໍ່ໜ້າຕື່ມອີກ ເພື່ອເຮັດໃຫ້ການຈັດຕັ້ງແກ້ໄຂໃນຕໍ່ໜ້າ. ການຫັກລົບມູນຄ່າໂຄງການມີ 693 ໂຄງການ, ມູນຄ່າ 3,675 ຕື້ກີບ, ສາມາດແກ້ໄຂໄດ້ 189 ໂຄງການ, ເປັນມູນຄ່າ 1,329 ຕື້ກີບ. ສ່ວນທີ່ເຫຼືອຍັງບໍ່ທັນເອກະພາບຕໍ່ມູນຄ່າຫັກລົບໂຄງການ ຕາມຜົນການກວດກາລະຫວ່າງຜູ້ຮັບເໝົາ ແລະ ຄະນະກວດກາຈາກອົງການກວດກາແຫ່ງລັດ. ສອງ, ການແກ້ໄຂໂຄງການນອກແຜນມີ 98 ໂຄງການ, ມູນຄ່າ 1,001 ຕື້ກີບ, ສາມາດແກ້ໄຂໄດ້ 64 ໂຄງການ, ມູນຄ່າ 240 ຕື້ກີບ. ສ່ວນທີ່ເຫຼືອຍັງບໍ່ສາມາດດຳເນີນໄດ້ໄວ ເນື່ອງຈາກເປັນໂຄງການແກ່ຍາວມາດົນ, ງົບປະມານຂອງຂະແໜງການ ແລະ ທ້ອງຖິ່ນມີຈຳກັດ, ພ້ອມນັ້ນເຈົ້າຂອງໂຄງການກໍບໍ່ສາມາດຕອບສະໜອງເອກະສານໃຫ້ໄດ້. ຈາກນັ້ນ ທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ຂຶ້ນຊີ້ແຈງຕໍ່ກັບຜົນຂອງການແກ້ໄຂ ຕໍ່ກັບຜົນຂອງການກວດກາ, ກວດສອບ ກໍຄືຄຳຊັກຖາມຂອງສະມາຊິກສະພາແຫ່ງຊາດ ຄື ໂດຍສະເພາະການປະຕິບັດສີ່ມາດຕະການທີ່ເປັນຄວາມຮັບຜິດຊອບຂອງທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຕາມມະຕິຂອງສະພາແຫ່ງຊາດ ທີ່ມີຄວາມສະດວກ, ຂໍ້ຫຍຸ້ງຍາກ ແລະ ທິດທາງມາດຕະການໃນການແກ້ໄຂຕໍ່ໜ້າ ຄືແນວໃດ? ໂດຍພາຍຫຼັງທີ່ສະພາແຫ່ງຊາດໄດ້ມີມະຕິ 140/ສພຊ, ທາງທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ອອກແຈ້ງການໄປຍັງບັນດາກົມກອງກ່ຽວຂ້ອງ, ທະນາຄານ, ທຸລະກິດ ໃນການຄົ້ນຄວ້າແກ້ໄຂຜ່ານການຈັດຕັ້ງປະຕິບັດ ເຫັນໄດ້ວ່າມີຄວາມຄືບໜ້າ. ໃຫ້ທະນາຄານນະໂຍບາຍ ແລະ ທະນາຄານສົ່ງເສີມກະສິກຳ ເອົາໃຈໃສ່ຕິດຕາມກວດກາລະບົບການຄຸ້ມຄອງພາຍໃນໃຫ້ຮັດກຸມ ແລະ ສະກັດກັ້ນໄດ້ຄວາມສ່ຽງທີ່ຈະເກີດຂຶ້ນໃນຕໍ່ໜ້າ. ເຊິ່ງຕໍ່ບັນຫາດັ່ງກ່າວນີ້ ຖືວ່າໄດ້ດຳເນີນແກ້ໄຂສຳເລັດ. ປັດຈຸບັນທະນາຄານນະໂຍບາຍໄດ້ສຳເລັດການຄົ້ນຄວ້າອອກຂໍ້ກຳນົດສະບັບເລກທີ 416 ທນບ ລົງວັນທີ 26 ກຸມພາ 2025 ກ່ຽວກັບການຄຸ້ມຄອງພາຍໃນ ແລະ ປັບປຸງການແບ່ງຄວາມຮັບຜິດຊອບ ແລະ ລະບຽບການຕິດຕາມກວດກາພາຍໃນໃຫ້ເປັນລະບົບທີ່ຮັດກຸມ ແລະ ສອດຄ່ອງໃນໄລຍະໃໝ່ ແລະ ສຳເລັດຄົ້ນຄວ້າລະບຽບຂໍ້ກຳນົດໃນການຄຸ້ມຄອງບໍລິຫານ, ໄດ້ປັບປຸງສິດຂອງຄະນະກວດກາພາຍໃນ, ກວດກາປະຈຳສາຂາໃນເມື່ອກ່ອນ ມາຂຶ້ນໂດຍກົງກັບສຳນັກງານໃຫຍ່. ຈາກນັ້ນ ທ່ານ ວຽງທະວິສອນ ເທບພະຈັນ ປະທານອົງການກວດສອບ ກໍໄດ້ຂຶ້ນຊີ້ແຈງເພີ່ມຕື່ມກ່ຽວກັບວຽກງານຂອງການກວດສອບ, ໂດຍສະເພາະກໍແມ່ນວຽກງານຂອງການກວດສອບຕໍ່ຜູ້ລະເມີດ ຜ່ານການຈັດຕັ້ງປະຕິບັດ ເຫັນໄດ້ວ່າມີຫຼາຍສາເຫດທີ່ພາເຮັດໃຫ້ມີຜົນສຳເລັດ, ແຕ່ກໍມີບາງວຽກທີ່ພາໃຫ້ຂອດຈັດຕັ້ງປະຕິບັດວຽກງານຍັງມີຄວາມຫຍຸ້ງຍາກ, ໂດຍສະເພາະກໍແມ່ນການປະສານສົມທົບ ແລະ ນິຕິກຳບາງອັນທີ່ຍັງບໍ່ທັນສອດຄ່ອງ. ກະເປັນຄຳເຫັນທີ່ມີມາທຸກປີຫັ້ນລະ, ກະຄືວ່າພວກເຮົາປະຕິບັດການກວດສອບໄດ້ຫຼາຍ, ເຫັນການລະເມີດກໍມີຫຼາຍກໍລະນີ, ການແກ້ໄຂກໍມີ ແລະ ກໍມີທ່າອ່ຽງທີ່ພັດທະນາດີຂຶ້ນ, ແກ້ໄຂໄດ້ດີຂຶ້ນ, ໄດ້ຫຼາຍຂຶ້ນ. ແຕ່ແນວໃດກໍຕາມ, ທຽບໃສ່ການລະເມີດ, ທຽບໃສ່ຕົວເລກທີ່ຈຳເປັນຕ້ອງໄດ້ແກ້ໄຂ, ກະຖືວ່າການແກ້ໄຂຍັງເຮັດໄດ້ໜ້ອຍຊັກຊ້າ. ອັນນີ້ກະຍ້ອນຫຼາຍປັດໄຈເນາະ. ປັດໄຈທີໜຶ່ງ ສຳລັບພວກຂ້າພະເຈົ້າຜູ້ປະຕິບັດໜ້າທີ່ກວດສອບນີ້ ກະຍັງເຫັນວ່ານິຕິກຳທີ່ກຳນົດບໍ່ທັນໃຫ້ສິດທີ່ພຽງພໍໃນການແກ້ໄຂ. ກໍຄືບັນດາທ່ານຮູ້, ກົດໝາຍໄດ້ກຳນົດໃຫ້ພວກຂ້າພະເຈົ້າດຳເນີນການກວດສອບ, ແຕ່ບໍ່ໄດ້ກຳນົດໃຫ້ພວກຂ້າພະເຈົ້າເປັນຜູ້ແກ້ໄຂຜົນການກວດສອບ. ແຕ່ພວກຂ້າພະເຈົ້າກໍມີໜ້າທີ່ຊຸກຍູ້ການແກ້ໄຂ, ການຊຸກຍູ້ການແກ້ໄຂຜົນການກວດສອບ ເປັນໜ້າທີ່ໜຶ່ງທີ່ພວກຂ້າພະເຈົ້າໄດ້ເຮັດຢ່າງແຂງແຮງ ແລະ ຕັ້ງໜ້າໃນໄລຍະ 2-3 ປີຜ່ານມານີ້. ພາຍຫຼັງທີ່ໄດ້ຮັບຟັງການຊີ້ແຈງຈາກທາງພາກສ່ວນທີ່ກ່ຽວຂ້ອງຕໍ່ກັບຫຼາຍບັນຫາແລ້ວ, ບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ປະກອບຄຳຄິດເຫັນເພີ່ມຕື່ມໃສ່ກັບວຽກງານດັ່ງກ່າວນີ້ ແລະ ປະທານກອງປະຊຸມກໍໄດ້ສະຫຼຸບສັງລວມການປະກອບຄວາມຄິດເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ແລະ ສະເໜີໃຫ້ພາກສ່ວນທີ່ກ່ຽວຂ້ອງນຳເອົາການປະກອບຄວາມຄິດເຫັນຂອງສະມາຊິກສະພາແຫ່ງຊາດໄປຄົ້ນຄວ້າພິຈາລະນາ ເພື່ອເຂົ້າໃສ່ໃນວຽກງານດັ່ງກ່າວນີ້ໃຫ້ມີຜົນສຳເລັດຕາມແຜນ ແລະ ເຮັດໃຫ້ວຽກງານກວດສອບຖືກຈັດຕັ້ງປະຕິບັດດີກວ່າເກົ່າ. ບັນດາສະມາຊິກສະພາແຫ່ງຊາດປະກອບຄຳເຫັນເຂົ້າໃສ່ຮ່າງມະຕິສະພາແຫ່ງຊາດວ່າດ້ວຍການຮັບຮອງຜົນການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ແລະ ທິດທາງແຜນການເຄື່ອນໄຫວວຽກປະຈຳປີ 2026 ຂອງອົງການກວດກາແຫ່ງລັດ ແລະ ມະຕິວ່າດ້ວຍການຮັບຮອງຜົນການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກ 5 ປີ 2021-2025 ປະຈຳປີ 2025 ແລະ ທິດທາງແຜນການເຄື່ອນໄຫວປະຈຳປີ 2026 ຂອງອົງການກວດສອບແຫ່ງລັດ. ໃນວາລະກອງປະຊຸມ ໄດ້ຮັບຟັງການລາຍງານ ແລະ ປະກອບຄຳຄິດເຫັນໃສ່ສອງຮ່າງມະຕິສະພາແຫ່ງຊາດ, ອົງການກວດກາແຫ່ງລັດ ແລະ ອົງການກວດສອບແຫ່ງລັດ. ທ່ານ ທັນຕາ ກອງຜາລີ ຮອງປະທານຄະນະກຳມາທິການແຜນການ, ການເງິນ ແລະ ການກວດສອບ, ຕາງໜ້າກອງເລຂານຸການກອງປະຊຸມ, ຜ່ານການຄົ້ນຄວ້າປະກອບຄຳເຫັນຢ່າງກວ້າງຂວາງ ແລະ ເລິກເຊິ່ງຂອງສະມາຊິກສະພາແຫ່ງຊາດ ຕໍ່ກັບບົດສະຫຼຸບການເຄື່ອນໄຫວວຽກງານ 5 ປີ 2021 ເຖິງ 2025 ປະຈຳປີ 2025, ທິດທາງແຜນການເຄື່ອນໄຫວວຽກງານປະຈຳປີ 2026 ຂອງອົງການກວດສອບແຫ່ງລັດ ເປັນຕົ້ນ ວຽກງານກວດກາຕາມຜົນການກວດສອບມີສາມເປົ້າໝາຍ, ກວດກາການຊົດເຊີຍໃຫ້ປະຊາຊົນທີ່ໄດ້ຮັບຜົນກະທົບທີ່ເກີດຈາກອຸບັດຕິເຫດສັນເຂື່ອນ D ຂອງເຂື່ອນໄຟຟ້າເຊປຽນ-ເຊນ້ຳນ້ອຍ, ກວດກາລົງເລິກຄວາມຮັບຜິດຊອບຂອງພະນັກງານການກວດກາການຂຸດຄົ້ນ ແລະ ສົ່ງອອກແຮ່ທາດແບບທົດລອງ, ກວດກາແຫຼ່ງລາຍຮັບລາຍຈ່າຍ ແລະ ການຄຸ້ມຄອງນຳໃຊ້ເງິນກອງທຶນທາງ, ກວດກາໂຄງການລົງທຶນຂອງລັດມູນຄ່າ 10 ຕື້ຂຶ້ນໄປ ແລະ ມູນຄ່າຫຼຸດ 10 ຕື້ລົງມາ, ກວດກາເຂດເສດຖະກິດພິເສດໃນທົ່ວປະເທດ, ກວດກາໂຄງການປັບປຸງກໍ່ສ້າງລະບົບນ້ຳປະປານະຄອນຫຼວງວຽງຈັນ ທີ່ນຳໃຊ້ບ້ວງເງິນກູ້ຢືມ 100 ລ້ານໂດລາສະຫະລັດ ແລະ ບ້ວງເງິນກູ້ຢືມ, ກວດກາການນຳເຂົ້ານ້ຳມັນເຊື້ອໄຟທີ່ມີການຍົກເວັ້ນພາສີອາກອນ, ກວດກາການຄຸ້ມຄອງ ແລະ ນຳໃຊ້ເງິນກູ້ຢືມຂອງລັດຖະບານ, ກວດກາຖານລາຍຮັບຫົວໜ່ວຍທຸລະກິດພາຍໃນ ແລະ ຕ່າງປະເທດ ແລະ ຖານລາຍຮັບຫົວໜ່ວຍວິຊາການຂອງອົງການບໍລິຫານລັດ, ການອອກໃບຕາດິນ ແລະ ການເສຍພາສີທີ່ດິນໃຫ້ລັດ ແລະ ການຄຸ້ມຄອງຊັບສິນຂອງລັດ, ການນຳເຂົ້າພາຫະນະທີ່ບໍ່ຖືກຕ້ອງຕາມກົດໝາຍ, ລະບຽບການ ແລະ ຕິດຕາມຊຸກຍູ້ການຈ່າຍຄ່າຊົດເຊີຍໃຫ້ປະຊາຊົນທີ່ຖືກຜົນກະທົບຈາກໂຄງການກໍ່ສ້າງທາງລົດໄຟລາວ-ຈີນ ແລະ ວຽກງານກວດກາໂຄງການອື່ນໆຕື່ມອີກ. ການຈັດຕັ້ງປະຕິບັດກົດໝາຍ ແລະ ມະຕິກອງປະຊຸມສະພາແຫ່ງຊາດ ຍັງບໍ່ທັນເຂັ້ມງວດເທົ່າທີ່ຄວນ, ເປັນຕົ້ນ ກົດໝາຍວ່າດ້ວຍການກວດກາລັດ ມາດຕາ 20 ຂໍ້ 2 ແລະ ມະຕິກອງປະຊຸມສະພາແຫ່ງຊາດ ສະບັບເລກທີ 139/ສພຊ ໄດ້ກຳນົດໃຫ້ລັດຖະບານຊີ້ນຳເປົ້າໝາຍທີ່ຖືກກວດກາ ແລະ ອົງການປົກຄອງເປົ້າໝາຍທີ່ຖືກກວດກາ ຕ້ອງສືບຕໍ່ປະສານສົມທົບກັບອົງການກວດກາແຫ່ງລັດ ແຈະແຍກເບິ່ງຜົນການສັງລວມການກວດກາດັ່ງກ່າວ ມາຮອດປັດຈຸບັນໄດ້ຮັບການແກ້ໄຂເທົ່າໃດ, ພ້ອມທັງຈັດລຳດັບຄວາມສຳຄັນໃນການແກ້ໄຂຜົນການກວດກາ ເປັນຕົ້ນ ລະດັບໃດແມ່ນສະພາແຫ່ງຊາດ, ລະດັບໃດແມ່ນລັດຖະບານ, ແມ່ນຂອງກະຊວງ, ອົງການສະພາປະຊາຊົນຂັ້ນແຂວງ ແລະ ອົງການປົກຄອງທ້ອງຖິ່ນເປັນຜູ້ແກ້ໄຂ ແລະ ບັນຫາທີ່ຄວນຈະແກ້ໄຂມີບັນຫາໄລຍະສັ້ນ, ໄລຍະຍາວ ແລະ ຕ້ອງແກ້ໄຂທັນທີມີຫຍັງແດ່ ເພື່ອລາຍງານສະພາແຫ່ງຊາດພິຈາລະນາ. ມາຮອດປັດຈຸບັນກໍຍັງບໍ່ໄດ້ຮັບການລາຍງານຄວາມຄືບໜ້າການປະຕິບັດດັ່ງກ່າວ. ສ່ວນຮ່າງມະຕິການສະຫຼຸບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ເຖິງ 2025 ປະຈຳປີ 2025 ກອງປະຊຸມໄດ້ສະແດງຄວາມຊົມເຊີຍຕໍ່ອົງການກວດສອບແຫ່ງລັດ ທີ່ໄດ້ມີຄວາມພະຍາຍາມປະຕິບັດການຈັດຕັ້ງປະຕິບັດແຜນການເຄື່ອນໄຫວ 5 ປີ 2021 ເຖິງ 2025 ປະຈຳປີ 2025 ຕາມພາລະບົດບາດ, ສິດ ແລະ ໜ້າທີ່ຂອງອົງການກວດສອບແຫ່ງລັດ ດ້ວຍຄວາມຮັບຜິດຊອບສູງ, ເຊິ່ງໄດ້ຍົກໃຫ້ເຫັນເຖິງຜົນສຳເລັດທີ່ພົ້ນເດັ່ນ, ຂໍ້ຄົງຄ້າງ ແລະ ບັນດາບົດຮຽນທີ່ຖອດຖອນໄດ້. ບົດສະຫຼຸບລາຍງານ ເປັນຕົ້ນ ການແກ້ໄຂຜົນການກວດສອບປະຈຳປີ 2024 ຕາມມະຕິເລກທີ 140/ສພຊ ປະກອບມີສີ່ຂໍ້: ງົບປະມານແຫ່ງລັດ, ຂົງເຂດການກູ້ຢືມ ແລະ ຊ່ວຍເຫຼືອລ້າ, ຂົງເຂດທະນາຄານ ແລະ ວິສາຫະກິດລົງທຶນ. ຜົນການກວດສອບປະຈຳປີ 2025 ຂົງເຂດງົບປະມານ ໃຫ້ຫົກກະຊວງ, 17 ແຂວງ ແລະ ນະຄອນຫຼວງ ປະຕິບັດ 26 ມາດຕະການ. ຂົງເຂດໂຄງການກູ້ຢືມ ແລະ ຊ່ວຍເຫຼືອລ້າ ໃຫ້ຫ້າກະຊວງ ປະຕິບັດເຈັດມາດຕະການ. ຂົງເຂດທະນາຄານ ໃຫ້ຫ້າທະນາຄານ ປະຕິບັດຫົກມາດຕະການ. ມາດຕະການໃຫ້ຫ້າກະຊວງ ແລະ ສາມແຂວງ ປະຕິບັດ 11 ມາດຕະການ. ຜ່ານການຕິດຕາມກວດກາຂອງຄະນະປະຈຳສະພາແຫ່ງຊາດ ດຳເນີນການກວດສອບໄລຍະ 5 ປີຜ່ານມາ ໄດ້ 600 ເປົ້າໝາຍ ເທົ່າກັບ 100 ສ່ວນຮ້ອຍຂອງແຜນການ, ກວດເຫັນການລະເມີດວິໄນແຜນການການເງິນຂອງຫົວໜ່ວຍງົບປະມານຢູ່ສູນກາງ ແລະ ທ້ອງຖິ່ນ. ຍັງມີບາງດ້ານຈະຕ້ອງສືບຕໍ່ປັບປຸງແກ້ໄຂ ເປັນຕົ້ນ: ໜຶ່ງ, ການຈັດຕັ້ງປະຕິບັດບາງວຽກ ບາງມາດຕາຂອງກົດໝາຍວ່າດ້ວຍການກວດສອບແຫ່ງລັດ ຍັງບໍ່ໄດ້ຮັບການຈັດຕັ້ງປະຕິບັດໃຫ້ມີຜົນສັກສິດ ເປັນຕົ້ນ ມາດຕາ 14 ປະເພດການກວດສອບ, ໂດຍສະເພາະກວດສອບຜົນການຈັດຕັ້ງປະຕິບັດ, ມາດຕາ 40 ການແກ້ໄຂຜົນການກວດສອບ, ໂດຍສະເພາະລັດຖະມົນຕີ, ຫົວໜ້າອົງການ, ເຈົ້າແຂວງ, ເຈົ້າຄອງນະຄອນຫຼວງ ຫຼື ຜູ້ເປັນຫົວໜ້າຂອງເປົ້າໝາຍກວດສອບ ຕ້ອງໄດ້ແກ້ໄຂຜົນການກວດສອບໃຫ້ສຳເລັດພາຍໃນ 1 ປີ, ແຕ່ຍັງເຮັດບໍ່ທັນໄດ້. ກໍລະນີລັດຖະມົນຕີ, ຫົວໜ້າອົງການ, ເຈົ້າແຂວງ, ເຈົ້າຄອງນະຄອນ ຫຼື ຜູ້ເປັນຫົວໜ້າຂອງເປົ້າໝາຍກວດສອບ ຫາກແກ້ໄຂຜົນການກວດສອບບໍ່ສຳເລັດພາຍໃນ 1 ປີ, ອົງການກວດສອບມີສິດສະເໜີໃຫ້ພາກສ່ວນກ່ຽວຂ້ອງແກ້ໄຂໄປຕາມແຕ່ລະກໍລະນີ ຕາມມາດຕາ 72, 73, 74, 75, 76, 77, 78, 79, 80, 81 ແລະ 82. ພາຍຫຼັງທີ່ຮັບຟັງການລາຍງານແລ້ວ, ບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ປະກອບຄຳຄິດເຫັນໃສ່ຮ່າງມະຕິດັ່ງກ່າວ. ໂດຍລວມແລ້ວກໍເຫັນດີນຳທັງກອງເລຂາອະນຸກຳມະການທີ່ຮ່າງ ແລະ ສະຫຼຸບສັງລວມການຈັດຕັ້ງປະຕິບັດວຽກງານດັ່ງກ່າວຕະຫຼອດໄລຍະຜ່ານມາ ແລະ ສະເໜີໃຫ້ທາງກອງເລຂາ ແລະ ສັງລວມຄືນບາງເນື້ອໃນ ແລະ ຕົວເລກບາງດ້ານໃນການກວດສອບທີ່ເຫັນວ່າຍັງບໍ່ທັນກົມກຽວ ແລະ ຖືກຕ້ອງຊັດເຈນ. ຈາກນັ້ນ, ທ່ານປະທານກອງປະຊຸມກໍໄດ້ສະຫຼຸບສັງລວມການປະກອບຄຳຄິດເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດເຂົ້າເພີ່ມຕື່ມໃສ່ຮ່າງມະຕິຂອງທັງສອງສະບັບນີ້ ເພື່ອນຳໄປຮຽບຮຽງຄືນ ແລະ ຈັດວາງໃສ່ແຕ່ລະມາດຕາໃຫ້ຊັດເຈນຄັກແນ່ ແລະ ມີຄວາມສົມບູນ ແລະ ຈະນຳໄປຈັດຕັ້ງປະຕິບັດ ແລະ ຮັບຮອງເອົາ. ພ້ອມດຽວກັນນີ້, ໃນການດຳເນີນກອງປະຊຸມສະພາໃນພາກບ່າຍຂອງມື້ວານນີ້ ກໍໄດ້ມີການຮັບຟັງກ່ຽວກັບການເຄື່ອນໄຫວວຽກງານໃນຕະຫຼອດໄລຍະ 5 ປີ ກໍຄື 2021 ເຖິງ 2025 ປະຈຳປີ 2025 ພ້ອມກັບທິດທາງແຜນການໃນ 5 ປີຕໍ່ໜ້າ ກໍຄື 2026 ເຖິງ 2030 ແລະ ປະຈຳປີ 2026 ຂອງທາງສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ. ບັນດາສະມາຊິກສະພາແຫ່ງຊາດໄດ້ຮັບຟັງການລາຍງານຈາກທ່ານນາງ ວຽງທອງ ສີພັນດອນ ປະທານສານປະຊາຊົນສູງສຸດວ່າ, ຜ່ານມາສານປະຊາຊົນສູງສຸດໄດ້ເອົາໃຈໃສ່ໃນການລົງຕິດຕາມຊຸກຍູ້ວຽກງານວິຊາສະເພາະຢູ່ສານປະຊາຊົນຂັ້ນລຸ່ມຕາມສາຍຕັ້ງ ເພື່ອຊອກຫາສາເຫດທີ່ມີຂໍ້ບົກຜ່ອງ ຫຼື ບໍ່ຖືກຕ້ອງ, ນຳເອົາບັນຫາດັ່ງກ່າວນີ້ໄປສົມທົບກັບຜູ້ພິພາກສາສານທີ່ຕັດສິນ ເຊັ່ນ ລົງຕິດຕາມຊຸກຍູ້ການພິຈາລະນາແກ້ໄຂຄະດີແພ່ງ, ການຄ້າ, ຄອບຄົວ, ແຮງງານ, ປົກຄອງ, ອາຍາ, ເດັກ ຢູ່ສານປະຊາຊົນທ້ອງຖິ່ນໃນຂອບເຂດທົ່ວປະເທດ, ໄດ້ພິຈາລະນາຕັດສິນຄະດີ ໄດ້ 910 ເລື່ອງ, ຈັດຕັ້ງຄະນະສານເຄື່ອນທີ່ໄປຕັດສິນຢູ່ຄ້າຍຄຸມຂັງ ແລະ ທ້ອງຖິ່ນບ່ອນທີ່ຄູ່ຄວາມອາໄສຢູ່, ໄດ້ເອົາໃຈໃສ່ຊຸກຍູ້ຕິດຕາມສານປະຊາຊົນທ້ອງຖິ່ນໃນການດຳເນີນຄະດີໃຫ້ຖືກຕ້ອງຕາມກົດໝາຍ. ໃນໄລຍະ 5 ປີຜ່ານມາ, ມີຄະດີເຂົ້າມາສານປະຊາຊົນ ແລະ ສານທະຫານທັງໝົດໃນທຸກຂັ້ນໃນທົ່ວປະເທດ 35,069 ເລື່ອງ, ແກ້ໄຂ 31,937 ເລື່ອງ, ເທົ່າກັບ 91.7 ສ່ວນຮ້ອຍ. ທຽບໃສ່ມະຕິກອງປະຊຸມສະພາຄັ້ງທີ 4 ຂອງອົງຄະນະພັກສານປະຊາຊົນສູງສຸດ ປະຕິບັດໄດ້ລື່ນຄາດໝາຍທີ່ວາງໄວ້ 85 ສ່ວນຮ້ອຍ. ຄະດີຍັງຄ້າງ 3,131 ເລື່ອງ, ຄະດີຂັ້ນຕົ້ນ ເຂດ, ແຂວງ, ນະຄອນຫຼວງວຽງຈັນ ແລະ ສານທະຫານພາກ ຄ້າງມາທັງໝົດ 2,233 ເລື່ອງ, ເຂົ້າໃໝ່ 27,119 ເລື່ອງ, ລວມມີ 29,352 ເລື່ອງ, ແກ້ໄຂ 27,111 ເລື່ອງ, ເທົ່າກັບ 92.37 ສ່ວນຮ້ອຍ, ຍັງຄ້າງ 2,241 ເລື່ອງ. ດ້ານການພິຈາລະນາຄະດີ, ຄະດີຂັ້ນຕົ້ນ ເຂດ, ແຂວງ ແລະ ສານທະຫານພາກ, ຄະດີອາຍາແກ້ໄຂໄດ້ 92.38 ເປີເຊັນ, ຄະດີແພ່ງແກ້ໄຂໄດ້ 72.15 ເປີເຊັນ, ຄະດີການຄ້າແກ້ໄຂໄດ້ 80.79 ເປີເຊັນ, ຄະດີຄອບຄົວແກ້ໄຂໄດ້ 86.35 ເປີເຊັນ, ຄະດີເດັກແກ້ໄຂໄດ້ 87.34 ເປີເຊັນ, ຄະດີແຮງງານແກ້ໄຂໄດ້ 88.09 ເປີເຊັນ, ສານທະຫານແກ້ໄຂໄດ້ 93.50 ເປີເຊັນ. ຄະດີຂັ້ນອຸທອນ ຢູ່ສານປະຊາຊົນແຂວງ, ພາກ ແລະ ສານທະຫານຂັ້ນສູງ, ຄະດີອາຍາແກ້ໄຂໄດ້ 85.73 ເປີເຊັນ, ຄະດີແພ່ງແກ້ໄຂໄດ້ 69.1 ເປີເຊັນ, ຄະດີການຄ້າແກ້ໄຂໄດ້ 82 ເປີເຊັນ, ຄະດີຄອບຄົວແກ້ໄຂໄດ້ 79.1 ເປີເຊັນ, ຄະດີເດັກກຳລັງຄົ້ນຄວ້າສອງເລື່ອງ, ຄະດີແຮງງານແກ້ໄຂໄດ້ 63.63 ເປີເຊັນ, ສານທະຫານຂັ້ນຕົ້ນແກ້ໄຂໄດ້ 78.57 ເປີເຊັນ. ຈາກນັ້ນ, ທ່ານ ໄຊຊະນະ ໂຄດພູທອນ ຫົວໜ້າອົງການໄອຍະການປະຊາຊົນສູງສຸດ ກໍໄດ້ລາຍງານການຈັດຕັ້ງປະຕິບັດວຽກງານໄອຍະການປະຊາຊົນສູງສຸດ 5 ປີ 2021 ເຖິງ 2025 ແລະ ທິດທາງແຜນການ 5 ປີ 2026 ເຖິງ 2030 ວ່າ ໄລຍະ 5 ປີຜ່ານມາ 2021 ເຖິງ 2025 ມີຄະດີອາຍາ 56,683 ເລື່ອງ, ໄດ້ແກ້ໄຂແລ້ວ 56,196 ເລື່ອງ, ເທົ່າກັບ 99.14 ສ່ວນຮ້ອຍ. ເຂົ້າຮ່ວມຖະແຫຼງໃນທີ່ປະຊຸມສານ 31,942 ເລື່ອງ, ສານຕັດສິນເອົາຕາມຄຳຖະແຫຼງ 30,888 ເລື່ອງ, ເທົ່າກັບ 96.7 ສ່ວນຮ້ອຍ. ມີຄະດີແພ່ງ 11,532 ເລື່ອງ, ແກ້ໄຂແລ້ວ 11,437 ເລື່ອງ, ເທົ່າກັບ 99.17 ສ່ວນຮ້ອຍ. ໄດ້ຖະແຫຼງໃນທີ່ປະຊຸມສານ 8,031 ເລື່ອງ. ສານຕັດສິນເອົາຕາມການຖະແຫຼງ 7,691 ເລື່ອງ, ເທົ່າກັບ 95.77 ສ່ວນຮ້ອຍ. ສຸມໃນປີ 2026. ໜຶ່ງ, ເພີ່ມທະວີການສຶກສາອົບຮົມການເມືອງແນວຄິດໃຫ້ຖັນແຖວສະມາຊິກພັກ, ພະນັກງານລັດຖະກອນຢ່າງເປັນຈຸດສຸມ, ແນໃສ່ປັບປຸງຄຸນທາດການເມືອງ, ຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ ແລະ ຮັບໃຊ້ປະຊາຊົນດ້ວຍຄວາມຊື່ສັດບໍລິສຸດ, ເດັດດ່ຽວ, ຈຳກັດ ແລະ ຕ້ານປາກົດການຫຍໍ້ທໍ້ໃນຖັນແຖວສະມາຊິກພັກ, ພະນັກງານລັດຖະກອນໃນລະບົບອົງການໄອຍະການປະຊາຊົນ. ສອງ, ສຸມໃສ່ປັບປຸງກົງຈັກການຈັດຕັ້ງ, ການແຕ່ງຕັ້ງ, ການສັບຊ້ອນ ແລະ ການປະສານສົມທົບກັບພາກສ່ວນກ່ຽວຂ້ອງ ເພື່ອປັບປຸງກົງຈັກການຈັດຕັ້ງຢູ່ສູນກາງ ແລະ ທ້ອງຖິ່ນ ເພື່ອສ້າງຄວາມເຂັ້ມແຂງໃນການຈັດຕັ້ງປະຕິບັດພາລະບົດບາດຂອງອົງການໄອຍະການປະຊາຊົນ ແລະ ສຸມໃສ່ສ້າງຫ້ອງການອົງການໄອຍະການປະຊາຊົນ, ອົງການໄອຍະການເຂດປະຈຳເມືອງ ໃນເມືອງທີ່ມີເງື່ອນໄຂໃນຂອບເຂດທົ່ວປະເທດ. ໃນປີ 2025 ການແກ້ໄຂຄະດີອາຍາຂັ້ນຕົ້ນໄດ້ຮັບສຳນວນຄະດີເຂົ້າໃໝ່ 7,973 ເລື່ອງ ແລະ ສຳນວນຄະດີຄ້າງມາແຕ່ປີ 2024 ຈຳນວນ 1,070 ເລື່ອງ, ລວມທັງໝົດ 9,007 ເລື່ອງ, ໄດ້ແກ້ໄຂແລ້ວ 8,562 ເລື່ອງ, ເທົ່າກັບ 95.6 ສ່ວນຮ້ອຍ ແລະ ກຳລັງຄົ້ນຄວ້າ 445 ເລື່ອງ. ໃນຈຳນວນທີ່ແກ້ໄຂນັ້ນ ໄດ້ສົ່ງເຈົ້າໜ້າທີ່ເພື່ອດຳເນີນການສືບສວນສອບສວນຄືນໃໝ່ 1,397 ເລື່ອງ, ສັ່ງຟ້ອງຂຶ້ນສານ 6,646 ເລື່ອງ, ໂຈະການດຳເນີນຄະດີ 16 ເລື່ອງ, ຊັດມ້ຽນຄະດີ 365 ເລື່ອງ, ແກ້ໄຂທາງບໍລິຫານ 79 ເລື່ອງ, ສານສົ່ງກັບຄືນ 59 ເລື່ອງ. ໃນຈຳນວນທີ່ໄດ້ຮັບການສັ່ງຟ້ອງຂຶ້ນສານນັ້ນ, ພະນັກງານໄອຍະການປະຊາຊົນໄດ້ເຂົ້າຮ່ວມຖະແຫຼງໃນທີ່ປະຊຸມສານ 4,073 ເລື່ອງ, ສານພິຈາລະນາຕັດສິນເອົາຕາມຄຳຖະແຫຼງ 4,052 ເລື່ອງ ເທົ່າກັບ 99.48 ສ່ວນຮ້ອຍ. ສານຕັດສິນເອົາຕາມຄຳຖະແຫຼງບາງສ່ວນ 11 ເລື່ອງ ເທົ່າກັບ 0.27 ສ່ວນຮ້ອຍ. ພາຍຫຼັງທີ່ໄດ້ຮັບຟັງການລາຍງານຂອງສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດແລ້ວ, ທ່ານນາງ ທຸມມາລີ ວົງພະຈັນ ປະທານກຳມາທິການຍຸຕິທຳ ຕາງໜ້າຄະນະປະຈຳສະພາແຫ່ງຊາດ ໄດ້ປະກອບຄຳເຫັນເຂົ້າໃສ່ບົດລາຍງານຂອງທັງສອງອົງການດັ່ງກ່າວ ໃນການຈັດຕັ້ງປະຕິບັດວຽກງານຕະຫຼອດໄລຍະຜ່ານມາ. ພ້ອມກັນນັ້ນ, ບັນດາສະມາຊິກສະພາແຫ່ງຊາດກໍໄດ້ພ້ອມກັນປະກອບຄຳຄິດເຫັນ ເພື່ອໃຫ້ການຈັດຕັ້ງປະຕິບັດວຽກງານຂອງສານປະຊາຊົນ ແລະ ອົງການໄອຍະການປະຊາຊົນປະກອບສ່ວນເນື້ອໃນໃຫ້ຄົບຖ້ວນສົມບູນ. ກອງປະຊຸມຄັ້ງນີ້ໂດຍການເປັນປະທານຂອງທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ, ເຊິ່ງບັນດາທ່ານສະມາຊິກສະພາແຫ່ງຊາດໄດ້ປະກອບຄຳຄິດເຫັນ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານດັ່ງກ່າວນີ້ສາມາດນຳໄປຈັດຕັ້ງປະຕິບັດສອດຄ່ອງກັບຕົວຈິງ. ທ່ານຜູ້ຊົມ, ໃນວັນທີ 14 ພະຈິກ 2025 ທີ່ສະໂມສອນແຂວງໄຊສົມບູນ ໄດ້ຈັດພິທີປະກາດແຕ່ງຕັ້ງປະທານ, ຮອງປະທານຄະນະກຳມະການປົກຄອງແຂວງ ແລະ ພະນັກງານນຳພາຄຸ້ມຄອງຂອງແຂວງໄຊສົມບູນ ໂດຍການເປັນກຽດເຂົ້າຮ່ວມຂອງທ່ານ ພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ຜູ້ຊີ້ນຳວຽກງານຂົງເຂດຄວາມໝັ້ນຄົງ ແລະ ການປົກຄອງ. ເຂົ້າຮ່ວມໃນພິທີມີສະຫາຍ ພອຍຄຳ ຮຸ່ງບຸນຍວງ ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງໄຊສົມບູນ, ສະຫາຍ ດອນ ໄພວົງ ຮອງຫົວໜ້າຄະນະຈັດຕັ້ງສູນກາງພັກ, ພ້ອມດ້ວຍບັນດາສະຫາຍຮອງເລຂາພັກແຂວງ, ຄະນະປະຈຳພັກແຂວງ ແລະ ພະນັກງານຫຼັກແຫຼ່ງແຂວງໄຊສົມບູນເຂົ້າຮ່ວມ. ໃນພິທີ ສະຫາຍ ດອນ ໄພວົງ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ກໍໄດ້ຜ່ານດຳລັດວ່າດ້ວຍການແຕ່ງຕັ້ງປະທານຄະນະກຳມະການປົກຄອງແຂວງໄຊສົມບູນ, ໃນນັ້ນໄດ້ແຕ່ງຕັ້ງສະຫາຍ ພົນຈັດຕະວາ ບົວພັນ ອິນທະປັນຍາ ເປັນປະທານຄະນະກຳມະການປົກຄອງແຂວງໄຊສົມບູນ. ໃນໂອກາດດັ່ງກ່າວນີ້ ສະຫາຍ ພອຍຄຳ ຮຸ່ງບຸນຍວງ ກໍໄດ້ລາຍງານໃຫ້ຊາບກ່ຽວກັບຜົນຂອງການຈັດຕັ້ງປະຕິບັດວຽກງານຕະຫຼອດໄລຍະທີ່ໄດ້ຮັບການມອບໝາຍໜ້າທີ່ເປັນເຈົ້າແຂວງແຂວງໄຊສົມບູນ. ຫຼັງຈາກນັ້ນກໍໄດ້ມີພິທີເຊັນມອບຮັບໜ້າທີ່ລະຫວ່າງເຈົ້າແຂວງ ແລະ ປະທານຄະນະກຳມະການປົກຄອງແຂວງໄຊສົມບູນ. ໃນໂອກາດດຽວກັນ, ສະຫາຍຮອງຫົວໜ້າຄະນະຈັດຕັ້ງສູນກາງພັກກໍໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການອະນຸມັດໃຫ້ພະນັກງານນຳພາຄຸ້ມຄອງແຂວງໄຊສົມບູນ ອອກພັກການຮັບອຸດໜູນບຳນານສອງສະຫາຍຄື ສະຫາຍ ສຸກສະຫວາດ ວົງພູມເຫຼັກ ແລະ ສະຫາຍ ຕົງມົວ ຊົວໂກ້ ກຳມະການປະຈຳພັກແຂວງ, ຮອງເຈົ້າແຂວງແຂວງໄຊສົມບູນ ອອກພັກການຮັບອຸດໜູນບຳນານ. ພ້ອມດຽວກັນນີ້, ສະຫາຍ ບຸນກອງ ຊົງປາຍິງ ກຳມະການພັກແຂວງ, ຮອງຫົວໜ້າຄະນະຈັດຕັ້ງແຂວງ ກໍໄດ້ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງ ວ່າດ້ວຍການແຕ່ງຕັ້ງຮອງປະທານຄະນະກຳມະການປົກຄອງແຂວງ ຄື ແຕ່ງຕັ້ງສະຫາຍ ນາງ ເພັດສະໄໝ ໂພໄຊຍະວົງ ເປັນຮອງປະທານຄະນະກຳມະການປົກຄອງແຂວງໄຊສົມບູນ, ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ ແລະ ແຕ່ງຕັ້ງສະຫາຍ ທອງປະເສີດ ໄຊຍະລາດ ເປັນຮອງປະທານຄະນະກຳມະການປົກຄອງແຂວງໄຊສົມບູນ, ຊີ້ນຳວຽກງານຂົງເຂດວັດທະນະທຳ. ສ່ວນໃນຕອນທ້າຍ, ສະຫາຍຮອງນາຍົກລັດຖະມົນຕີກໍໄດ້ເປັນກຽດໂອ້ລົມຕໍ່ພິທີ, ໂດຍໄດ້ສະແດງຄວາມຍົກຍໍຊົມເຊີຍ ແລະ ຕີລາຄາສູງຕໍ່ກັບຜົນງານທີ່ອົງຄະນະພັກແຂວງໄຊສົມບູນສາມາດປະຕິບັດໄດ້ໃນໄລຍະທີ່ຜ່ານມາ, ເຊິ່ງສາເຫດແມ່ນຍ້ອນຮູ້ໝູນໃຊ້ ແລະ ຫັນແນວທາງປ່ຽນແປງໃໝ່ຂອງພັກເຂົ້າສູ່ວຽກງານຕົວຈິງ, ຮູ້ດັດແປງແກ້ໄຂດ້ານຄົງຄ້າງ ແລະ ຮູ້ເສີມຂະຫຍາຍມູນເຊື້ອອັນດີງາມຂອງອົງຄະນະພັກ ກໍຄືການນຳຮຸ່ນກ່ອນຢ່າງຕໍ່ເນື່ອງ. ທັງສະແດງໃຫ້ເຫັນເຖິງຄວາມບຸກບືນຂອງອົງຄະນະພັກ ກໍຄືການນຳຮຸ່ນກ່ອນຢ່າງຕໍ່ເນື່ອງ, ທັງສະແດງໃຫ້ເຫັນເຖິງຄວາມບຸກບືນສູ້ຊົນ, ຄວາມສາມັກຄີເປັນປຶກແຜ່ນ, ຄວາມຮັບຜິດຊອບການເມືອງຂອງຄະນະພັກ, ອົງການປົກຄອງ, ສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າໃນທົ່ວແຂວງ. ທັງຮູ້ສຸມກຳລັງແຮງເຂົ້າສູ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາແຂວງໄຊສົມບູນຢ່າງຖືກຕ້ອງ ແລະ ຕໍ່ເນື່ອງ, ບວກກັບຄວາມເອົາໃຈໃສ່ຂອງຄະນະພັກ, ຄະນະນຳ ແລະ ທຸກພາກສ່ວນພາຍໃນແຂວງຢ່າງເປັນເຈົ້າການ ແລະ ມີຄວາມຮັບຜິດຊອບສູງ, ຈຶ່ງສາມາດບັນລຸຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້. ອັນສຳຄັນ, ສະຫາຍຮອງນາຍົກລັດຖະມົນຕີກໍໄດ້ມີຄຳເຫັນເນັ້ນໜັກຕໍ່ບາງດ້ານຕື່ມ, ເປັນຕົ້ນ ໃຫ້ການນຳທຸກຂັ້ນຂອງແຂວງ ເປັນເອກະພາບນຳຂັ້ນເທິງຕໍ່ກັບການຍົກຍ້າຍແຕ່ງຕັ້ງພະນັກງານການນຳຂັ້ນສູງຂອງແຂວງ, ໂດຍໃຫ້ນຳພາແນວຄິດຂອງສະມາຊິກພັກ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ຕະຫຼອດເຖິງປະຊາຊົນບັນດາເຜົ່າ, ຊັ້ນຄົນຕ່າງໆທົ່ວແຂວງ ໃຫ້ຮັບຮູ້ເຂົ້າໃຈຢ່າງຖືກຕ້ອງ ແລະ ທົ່ວເຖິງ. ສືບຕໍ່ໃນການຍົກສູງຄວາມຮັບຜິດຊອບໃນການປະຕິບັດໜ້າທີ່ການເມືອງຂອງຕົນໃຫ້ສູງຂຶ້ນກວ່າເກົ່າ, ເປັນແບບຢ່າງໃນການປະຕິບັດໜ້າທີ່ວຽກງານຮອບດ້ານ, ສືບຕໍ່ປົກປັກຮັກສາ ແລະ ເສີມສ້າງຄວາມສາມັກຄີພາຍໃນພັກ, ໂດຍສະເພາະກໍແມ່ນພາຍໃນຄະນະບໍລິຫານງານພັກ, ຄະນະປະຈຳພັກແຂວງໃຫ້ແໜ້ນແຟ້ນ, ມີຄວາມເປັນເອກະພາບສູງ ເພື່ອສືບຕໍ່ເປັນຫຼັກແຫຼ່ງ, ເປັນຄັນທຸງ ແລະ ເປັນແກນນຳໃນການນຳພາເຕົ້າໂຮມຄວາມສາມັກຄີ, ສຸມໃສ່ການຈັດຕັ້ງປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີປະສິດທິພາບສູງ, ໂດຍການຈັດຕັ້ງກຳລັງລົງກໍ່ສ້າງຮາກຖານຕິດພັນກັບການສ້າງບ້ານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ເຂັ້ມແຂງ, ເພີ່ມທະວີຈັດຕັ້ງຜັນຂະຫຍາຍມະຕິວ່າດ້ວຍການສືບຕໍ່ຍູ້ແຮງການຜັນຂະຫຍາຍແນວທາງປ່ຽນແປງໃໝ່ສູ່ລວງເລິກ, ສ້າງການຫັນປ່ຽນທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານໃນການນຳພາຂອງພັກ, ຕິດພັນກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງໄລຍະໃໝ່ໃຫ້ແຂງແຮງກວ່າເກົ່າ, ບົນພື້ນຖານເສີມຂະຫຍາຍທ່າແຮງ ແລະ ຄວາມສາມາດບົ່ມຊ້ອນຂອງແຂວງ, ຍູ້ແຮງຂະບວນການຜະລິດເປັນສິນຄ້າ, ສ້າງພື້ນຖານລາຍຮັບທີ່ໝັ້ນຄົງ, ຊຸກຍູ້ສົ່ງເສີມການຜະລິດ ທີ່ເປັນໜໍ່ແໜງໃໝ່ຂອງປະຊາຊົນ ໃຫ້ເປັນຂະບວນການຢ່າງກວ້າງຂວາງ ແລະ ມີການຈັດຕັ້ງທີ່ເຂັ້ມແຂງ ເພື່ອຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ສູງຂຶ້ນ. ສືບຕໍ່ໃນການປັບປຸງກົງຈັກການຈັດຕັ້ງ, ໂດຍສະເພາະກໍແມ່ນບັນດາຂະແໜງການທີ່ໂຮມເຂົ້າກັນໃຫ້ສຳເລັດຕາມທິດຊີ້ນຳຂອງລັດຖະບານ, ສືບຕໍ່ຫັນພະນັກງານລົງກໍ່ສ້າງຮາກຖານການເມືອງ, ຕິດພັນກັບການພັດທະນາຊົນນະບົດຮອບດ້ານ ແລະ ລຶບລ້າງຄວາມທຸກຍາກຂອງປະຊາຊົນຕາມທິດສາມສ້າງຢ່າງເປັນເຈົ້າການ. ເອົາໃຈໃສ່ປະຕິບັດແຜນວິທີເຮັດວຽກລວມສູນປະຊາທິປະໄຕຄົບຖ້ວນຕາມຫຼັກການນຳພາຂອງພັກ, ບໍ່ຫຼີກ ແລະ ບໍ່ໂຍນຄວາມຮັບຜິດຊອບ. ໜ້າວຽກສຳຄັນຕ້ອງເປັນເອກະພາບກັນພາຍໃນໝູ່ຄະນະ, ມີການສະຫຼຸບຖອດຖອນບົດຮຽນເປັນປົກກະຕິ ແລະ ຕີລາຄາບັນຫາຢ່າງພາວະວິໄສ, ສືບຕໍ່ສຸມກຳລັງແຮງເພື່ອປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງໃຫ້ມີຜົນສຳເລັດຢ່າງຈົບງາມ. ທ່ານເຈົ້າຄອງນະຄອນຫຼວງວຽງຈັນໄດ້ຕ້ອນຮັບການນຳ ແລະ ຄະນະນຳກິລາຈາກບັນດາກະຊວງ, ອົງການ, ແຂວງໃນທົ່ວປະເທດເຂົ້າສູ່ງານມະຫະກຳກິລາແຫ່ງຊາດຄັ້ງທີ 12. ພິທີຕ້ອນຮັບ ແລະ ພົບປະການນຳຄະນະນຳກິລາຈາກບັນດາກະຊວງ, ແຂວງທົ່ວປະເທດ ແລະ ຮັບການອຸປະຖຳຈາກບັນດາແຂວງ, ບໍລິສັດ, ຫ້າງຮ້ານ ເຂົ້າສູ່ງານມະຫະກຳກິລາແຫ່ງຊາດຄັ້ງທີ 12 ຈັດຂຶ້ນໃນວັນທີ 14 ພະຈິກ 2025 ນີ້ ຢູ່ນະຄອນຫຼວງວຽງຈັນ, ໃຫ້ກຽດຕ້ອນຮັບ ແລະ ຮັບອຸປະຖຳໂດຍທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ທັງເປັນປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ໂດຍມີບັນດາເລຂາພັກແຂວງ, ຮອງເລຂາພັກແຂວງ, ຮອງເຈົ້າແຂວງ, ຄະນະຮັບຜິດຊອບລະດັບຊາດ, ຫົວໜ້າພະແນກສຶກສາທິການ ແລະ ກິລາຈາກ 17 ແຂວງໃນຂອບເຂດທົ່ວປະເທດ ແລະ ພາກສ່ວນກ່ຽວຂ້ອງ. ໂອກາດນີ້ ທ່ານ ອາດສະພັງທອງ ສີພັນດອນ ໄດ້ຕາງໜ້າໃຫ້ຄະນະຮັບຜິດຊອບລະດັບຊາດ ຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ສະແດງຄວາມຊົມເຊີຍ ແລະ ຍິນດີຕ້ອນຮັບບັນດາການນຳຂັ້ນແຂວງ, ການນຳຂັ້ນກະຊວງ ທີ່ໄດ້ມາຮ່ວມງານໃນຄັ້ງນີ້, ກໍຄືນຳພາຄະນະນັກກິລາມາຮ່ວມແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ເຊິ່ງຕະຫຼອດໄລຍະຜ່ານມາ, ການນຳຂອງນະຄອນຫຼວງວຽງຈັນ ພ້ອມດ້ວຍປະຊາຊົນບັນດາເຜົ່າຊາວນະຄອນຫຼວງວຽງຈັນ ໄດ້ມີຄວາມພາກພູມໃຈ, ກະຕືລືລົ້ນ ແລະ ຮ່ວມໄມ້ຮ່ວມມືກັບບັນດາກະຊວງທີ່ກ່ຽວຂ້ອງ, ໂດຍສະເພາະກະຊວງສຶກສາທິການ ແລະ ກິລາ ແລະ ໄດ້ຮັບການຊຸກຍູ້ອຸປະຖຳຈາກພາກທຸລະກິດ, ຜູ້ປະກອບການ ເພື່ອຫ້າງຫາກະກຽມດ້ານຕ່າງໆ. ມາຮອດປັດຈຸບັນແມ່ນໄດ້ສຳເລັດ ແລະ ມີຄວາມພ້ອມ 100% ໃນການຈັດງານມະຫະກຳກິລາຄັ້ງນີ້. ໂອກາດນີ້ ທ່ານ ອາດສະພັງທອງ ສີພັນດອນ ໄດ້ກ່າວສະແດງຄວາມຂອບໃຈຕໍ່ທຸກພາກສ່ວນ, ທັງສູນກາງ ແລະ ທ້ອງຖິ່ນ, ບັນດາບໍລິສັດ, ຫ້າງຮ້ານ, ຜູ້ປະກອບການທັງພາກລັດ ແລະ ເອກະຊົນ ທີ່ໄດ້ຕັ້ງໜ້າປະກອບສ່ວນອຸປະຖຳ, ຊຸກຍູ້ ແລະ ປະກອບສ່ວນເຮັດໃຫ້ງານມະຫະກຳກິລາແຫ່ງຊາດຄັ້ງນີ້ ດຳເນີນໄປໄດ້ຢ່າງຈົບງາມ ແລະ ມີໝາກຜົນສຳເລັດຕາມລະດັບຄາດໝາຍ. ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຮ່ວມພິທີລົງນາມສົນທິສັນຍາວ່າດ້ວຍການສົ່ງຜູ້ຮ້າຍຂ້າມແດນ ຮ່ວມກັບບັນດາປະເທດສະມາຊິກອາຊຽນ ທີ່ມະນີລາ ປະເທດຟີລິບປິນ. ໃນວັນທີ 14 ພະຈິກ 2025 ຄະນະຜູ້ແທນຂັ້ນສູງຂອງອົງການໄອຍະການປະຊາຊົນສູງສຸດ ເຊິ່ງນຳໂດຍທ່ານ ໄຊຊະນະ ໂຄດພູທອນ ຫົວໜ້າອົງການໄອຍະການປະຊາຊົນສູງສຸດ ໄດ້ເຂົ້າຮ່ວມພິທີລົງນາມສົນທິສັນຍາອາຊຽນ ວ່າດ້ວຍການສົ່ງຜູ້ຮ້າຍຂ້າມແດນ ຮ່ວມກັບບັນດາປະເທດສະມາຊິກອາຊຽນ ທີ່ມະນີລາ ປະເທດຟີລິບປິນ. ສົນທິສັນຍາອາຊຽນວ່າດ້ວຍການສົ່ງຜູ້ຮ້າຍຂ້າມແດນ ໄດ້ເລີ່ມການເຈລະຈາໃນປີ 2021 ແລະ ສຳເລັດໃນກອງປະຊຸມຄັ້ງທີ 14 ທີ່ເມືອງລັງກາວີ ປະເທດມາເລເຊຍ ໃນລະຫວ່າງວັນທີ 29 ຫາ 31 ສິງຫາ 2025 ໂດຍມີເນື້ອໃນ 29 ມາດຕາ ທີ່ມີຄວາມຖືກຕ້ອງ ສອດຄ່ອງກັບແນວທາງນະໂຍບາຍການຕ່າງປະເທດ, ກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສົນທິສັນຍາສາກົນຕ່າງໆ ທີ່ລາວໄດ້ຮ່ວມເປັນພາຄີ, ພ້ອມທັງຮັບປະກັນສິດຜົນປະໂຫຍດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ບັນດາປະເທດອາຊຽນເປັນຢ່າງດີ, ເຊິ່ງຈະກາຍເປັນເຄື່ອງມືທີ່ສຳຄັນໃນການຮ່ວມມືກັບຕ່າງປະເທດ ກ່ຽວກັບການສົ່ງຜູ້ຮ້າຍຂ້າມແດນ, ຕ້ານ ແລະ ສະກັດກັ້ນອາຊະຍາກຳຂ້າມຊາດ, ເສີມຂະຫຍາຍການພົວພັນຮ່ວມມືທາງດ້ານກົດໝາຍກັບບັນດາປະເທດພາກພື້ນ ກໍຄືໃນໂລກ, ນັບມື້ນັບກ້າວສູ່ລວງເລິກ ແລະ ມີປະສິດທິຜົນຢ່າງບໍ່ຢຸດຢັ້ງ. ມາຕໍ່ດ້ວຍຂ່າວກອງປະຊຸມປິດໂຄງການປັບປຸງຄຸນນະພາບ ແລະ ການເຂົ້າເຖິງການພັດທະນາຊຸມຊົນຂອງສຸຂະພາບແມ່ ແລະ ເດັກ ໃນສາມແຂວງພາກເໜືອຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂດຍການເປັນປະທານຂອງ ດຣ. ອາພອນ ວິຊາເທບ ຮອງລັດຖະມົນຕີກະຊວງສາທາລະນະສຸກ, ເຂົ້າຮ່ວມມີທ່ານ ຈອງ ຢອງຊູ ເອກອັກຄະລັດຖະທູດສາທາລະນະລັດເກົາຫຼີ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ດຣ. ບັນດິດ ຊຸມພົນພັກດີ ຫົວໜ້າສູນສຸຂະພາບແມ່ ແລະ ເດັກ, ທ່ານ ຊອງ ຊູໂອ ຕາງໜ້າອົງການກອຍກ້າປະຈຳລາວ ພ້ອມດ້ວຍຄະນະກົມ, ພະແນກສາທາລະນະສຸກແຂວງ ແລະ ຜູ້ປະສານງານ ແລະ ຜູ້ຄວບຄຸມໂຄງການພາກສະໜາມສາມແຂວງ ຄື ແຂວງອຸດົມໄຊ, ຫຼວງນ້ຳທາ ແລະ ຫຼວງພະບາງ. ດຣ. ອາພອນ ວິຊາເທບ ໄດ້ກ່າວວ່າ ໂຄງການປັບປຸງຄຸນນະພາບ ແລະ ການເຂົ້າເຖິງການພັດທະນາຊຸມຊົນຂອງສຸຂະພາບແມ່ ແລະ ເດັກ ໃນສາມແຂວງຂອງ ສປປ ລາວ ຄື ແຂວງອຸດົມໄຊ, ຫຼວງນ້ຳທາ ແລະ ແຂວງຫຼວງພະບາງ. ໂຄງການແມ່ນໄດ້ຮັບການຈັດຕັ້ງປະຕິບັດ ແລະ ສຳເລັດຕາມແຜນທີ່ວາງໄວ້, ເຖິງແມ່ນວ່າໂຄງການດັ່ງກ່າວຈະໄດ້ຮັບການຈັດຕັ້ງປະຕິບັດໃນຊ່ວງການລະບາດຂອງພະຍາດໂຄວິດ-19 ກໍຕາມ. ຜົນການສຳຫຼວດພາຍຫຼັງໂຄງການ ສະແດງໃຫ້ເຫັນເຖິງທ່າອ່ຽງທີ່ເປັນບວກສຳລັບຕົວຊີ້ວັດຜົນທີ່ໄດ້ຮັບ ສ່ວນຫຼາຍແມ່ນເກີນຄາດໝາຍປີ 2024. ຕົວຢ່າງ, ອັດຕາການເກີດລູກທີ່ມີບຸກຄະລາກອນແພດຊຳນານງານແມ່ນເພີ່ມຂຶ້ນໂດຍລວມຈາກ 84 ສ່ວນຮ້ອຍໃນການສຳຫຼວດຂັ້ນພື້ນຖານ ມາເປັນ 86.5 ສ່ວນຮ້ອຍໃນການສຳຫຼວດພາຍຫຼັງໂຄງການ. ຕົວຊີ້ວັດດັ່ງກ່າວຂອງແຂວງອຸດົມໄຊ ແລະ ຫຼວງນ້ຳທາ ແມ່ນບັນລຸຄາດໝາຍ. ອັດຕາຂອງແມ່ທີ່ຝາກທ້ອງຢ່າງໜ້ອຍສີ່ຄັ້ງ ກໍເພີ່ມຂຶ້ນຈາກ 78 ສ່ວນຮ້ອຍ ມາເປັນ 80.6 ສ່ວນຮ້ອຍ. ສິ່ງສຳຄັນ, ອັດຕາເດັກນ້ອຍນ້ຳໜັກຫຼຸດ ຫຼື ຕ່ຳ, ອາຍຸຕ່ຳກວ່າ 5 ປີ ແມ່ນຫຼຸດລົງທັງສາມແຂວງ, ໂດຍສະເພາະແຂວງຫຼວງນ້ຳທາ ໄດ້ຫຼຸດລົງຢ່າງເຫັນໄດ້ຊັດ ຈາກ 16.4 ສ່ວນຮ້ອຍ ໃນການສຳຫຼວດຂັ້ນພື້ນຖານມາເປັນ 10 ສ່ວນຮ້ອຍ ໃນການສຳຫຼວດພາຍຫຼັງໂຄງການ. ຕົວຊີ້ວັດການອົບອຸ່ນບຸກຄະລາກອນທາງການແພດໃນການເບິ່ງແຍງແມ່ ແລະ ເດັກນ້ອຍໃໝ່ ແລະ ບໍລິການເຜີຍແຜ່ຂໍ້ມູນຂ່າວສານທາງການແພດເຂົ້າຫາຊຸມຊົນ ແມ່ນໄດ້ລື່ນຄາດໝາຍຢ່າງຕໍ່ເນື່ອງທັງສາມແຂວງ. ຊຶ່ງໂຄງການນີ້ໄດ້ຈັດຕັ້ງປະຕິບັດແຕ່ປີ 2019 ຫາ 2024 ແລະ ຕໍ່ຮອດທ້າຍປີ 2025 ເນື່ອງຈາກມີຫຼາຍກິດຈະກຳໃນຊ່ວງການລະບາດຂອງພະຍາດໂຄວິດ-19 ບໍ່ສາມາດສຳເລັດໄດ້ຕາມແຜນດ້ວຍມູນຄ່າ 7.5 ລ້ານໂດລາສະຫະລັດ, ໂດຍມີເປົ້າໝາຍຫຼັກແມ່ນເພື່ອປັບປຸງສະຖານະພາບສຸຂະພາບຈະເລີນພັນ ແລະ ຫຼຸດອັດຕາການຕາຍ ແລະ ເຈັບ, ລວມທັງການຂາດສານອາຫານຂອງແມ່ ແລະ ເດັກ ແລະ ເດັກເກີດໃໝ່ຢູ່ສາມແຂວງເປົ້າໝາຍທາງພາກເໜືອຂອງ ສປປ ລາວ. ໂອເຄ ຂອບໃຈ. ທ່ານຜູ້ຊົມ, ໃນວັນທີ 14 ພະຈິກ 2025 ຢູ່ທີ່ສູນການຄ້າວຽງຈັນເຊັນເຕີ ນະຄອນຫຼວງວຽງຈັນ, ກົມສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດກອງປະຊຸມເຜີຍແຜ່ໃນຫົວຂໍ້ ຜະລິດຕະພາບແບບທົ່ວເຖິງ. ພາຍໃຕ້ການເປັນປະທານຮ່ວມຂອງທ່ານ ວິລະກອນ ພິລົມລັກ ຮອງຫົວໜ້າກົມສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ກະຊວງອຸດສາຫະກຳ ແລະ ການຄ້າ ແລະ ປະລິນຍາເອກ ອິນດາ ພາລານາ ຊິງກາວີນາຕາ ເລຂາທິການໃຫຍ່ຂອງອົງການຜະລິດຕະພາບແຫ່ງອາຊີ ຫຼື APO ໂດຍມີຜູ້ຕາງໜ້າຈາກບັນດາກົມກະຊວງກ່ຽວຂ້ອງ, ອົງການຈັດຕັ້ງສາກົນ, ປະທານສະມາຄົມມຸສລິມຂອງລາວ, ສະຖາບັນການສຶກສາ, ສະມາຄົມທຸລະກິດ ແລະ ທະນາຄານທຸລະກິດເຂົ້າຮ່ວມ. ເຊິ່ງຈຸດປະສົງຂອງກອງປະຊຸມໃນຄັ້ງນີ້ ເພື່ອເຜີຍແຜ່ເຖິງຄວາມສຳຄັນຂອງວຽກງານຜະລິດຕະພາບ ເພື່ອການພັດທະນາປະເທດຊາດ, ການຈັດຕັ້ງປະຕິບັດທີ່ມີປະສິດທິພາບ, ຄວາມສາມາດທາງການແຂ່ງຂັນຂອງຫົວໜ່ວຍວິສາຫະກິດ, ກຳລັງແຮງງານ ແລະ ການພັດທະນາຄວາມສາມາດຂອງບຸກຄະລາກອນໃນທົ່ວພາກພື້ນອາຊີປາຊີຟິກ, ໂດຍສະເພາະແມ່ນການສະໜັບສະໜູນການບັນລຸຄາດໝາຍທີ່ວາງອອກຕາມວິໄສທັດຂອງອົງການ APO ຮອດປີ 2025 ເພື່ອສ້າງຄວາມເຂົ້າໃຈຢ່າງເລິກເຊິ່ງກ່ຽວກັບທິດທາງ ແລະ ຮູບແບບຂອງການສົ່ງເສີມວຽກງານດ້ານຜະລິດຕະພາບແບບຍືນຍົງ, ເພື່ອໃຫ້ຜູ້ເຂົ້າຮ່ວມໄດ້ຮຽນຮູ້ ແລະ ແລກປ່ຽນຄວາມຮູ້, ປະສົບການ ເພື່ອພັດທະນາຂະບວນການຜະລິດ ແລະ ການຄຸ້ມຄອງແບບມີຄຸນນະພາບຕາມມາດຕະຖານສາກົນ, ດ້ວຍການປະຍຸກໃຊ້ນະວັດຕະກຳ ເພື່ອເພີ່ມການຜະລິດໃຫ້ສູງຂຶ້ນ ແລະ ເຂົ້າໃຈຄວາມສຳຄັນຂອງຜະລິດຕະພາບໃນການພັດທະນາ ແລະ ການພັດທະນາເສດຖະກິດສັງຄົມ ແລະ ເຜີຍແຜ່ຜົນສຳເລັດຕ່າງໆຈາກພາກລັດ, ບັນດາຫົວໜ່ວຍທຸລະກິດທີ່ເຄີຍໄດ້ເຂົ້າຮ່ວມໂຄງການຕ່າງໆທີ່ຜ່ານມາ. ໃນກອງປະຊຸມຍັງໄດ້ຮັບຊົມວິດີໂອຜົນສຳເລັດການຈັດຕັ້ງປະຕິບັດໂຄງການຕົວແບບຢັ້ງຢືນອາຫານຮາລາ, ນຳສະເໜີຄູ່ມືທີ່ນຳໃຊ້ໃນການຈັດຕັ້ງປະຕິບັດ, ບົດຮຽນທີ່ໄດ້ຮັບ ແລະ ປັດໄຈຄວາມສຳເລັດໃນການຍົກລະດັບຜະລິດຕະພາບເພື່ອການຮັບຮອງຮາລາ ແລະ ການສົນທະນາແບບຄະນະຈາກຜູ້ຊ່ຽວຊານຈາກອົງການຜະລິດຕະພາບ APO ກັບບັນດາໂຮງງານຕົວແບບທີ່ໄດ້ຮັບການຮັບຮອງຜະລິດຕະພັນໂຄງການຕົວແບບການຢັ້ງຢືນອາຫານຮາລາຕື່ມອີກ. ມາເບິ່ງທີ່ຂ່າວກອງປະຊຸມສຳມະນາການສົ່ງເສີມການຄ້າການລົງທຶນລະຫວ່າງລາວ-ຫວຽດນາມປະຈຳປີ 2025 ເຊິ່ງຈັດຂຶ້ນແມ່ນພາຍໃຕ້ຫົວຂໍ້ ຮ່ວມເສັ້ນທາງອະນາຄົດໝັ້ນຄົງ. ງານດັ່ງກ່າວນີ້ຈັດຂຶ້ນໃນມື້ວັນທີ 14 ພະຈິກທີ່ຜ່ານມານີ້ ຢູ່ທີ່ນະຄອນຫຼວງຮາໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ. ໂດຍພາຍໃຕ້ການເປັນປະທານຂອງປະລິນຍາເອກ ຈັນສະແຫວງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານນາງ ຄຳເພົາ ເອິນທະວັນ ເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳສາທາລະນະລັດສັງຄົມນິຍົມຫວຽດນາມ ແລະ ທ່ານ ຫງວຽນ ແອງເຊິນ ຫົວໜ້າກົມສົ່ງອອກ ແລະ ນຳເຂົ້າ ກະຊວງອຸດສາຫະກຳ ແລະ ການຄ້າ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ເຊິ່ງກອງປະຊຸມໃນຄັ້ງນີ້ ຜູ້ເຂົ້າຮ່ວມແມ່ນມາຈາກທາງພາກລັດຖະບານ, ພາກທຸລະກິດຊັ້ນນຳຂອງລາວ ແລະ ຫວຽດນາມ ເຂົ້າຮ່ວມເປັນຈຳນວນຫຼາຍກວ່າ 50 ບໍລິສັດ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ ກໍເພື່ອເປັນການສົ່ງເສີມທາງດ້ານການຄ້າການລົງທຶນຂອງທັງສອງປະເທດ ໃຫ້ເຕີບໃຫຍ່ຂະຫຍາຍຕົວເຂັ້ມແຂງຂຶ້ນໃນອະນາຄົດ, ໂດຍຜ່ານການສ້າງຄວາມຮັບຮູ້ ແລະ ຄວາມເຂົ້າໃຈກ່ຽວກັບນະໂຍບາຍນິຕິກຳ ທີ່ເປັນການປັບປຸງໃໝ່ຈຳນວນໜຶ່ງ ທີ່ເປັນການເອື້ອອຳນວຍໃຫ້ແກ່ການຮ່ວມມືທາງດ້ານການຄ້າການລົງທຶນ, ແຜນພັດທະນາເສດຖະກິດສັງຄົມຂອງທັງສອງປະເທດລາວ ແລະ ຫວຽດນາມ ໃຫ້ແກ່ພາກທຸລະກິດຂອງທັງສອງປະເທດໄດ້ຮັບຮູ້ ແລະ ເຂົ້າໃຈຫຼາຍຂຶ້ນ, ພ້ອມທັງເປັນການສ້າງກາລະໂອກາດໃຫ້ແກ່ພາກທຸລະກິດຂອງທັງສອງປະເທດໄດ້ພົບປະ ແລະ ສ້າງເຄືອຂ່າຍນຳກັນ ເພື່ອສ້າງກາລະໂອກາດໃນການດຳເນີນທຸລະກິດຮ່ວມກັນໃນອະນາຄົດ. ທ່ານຮອງລັດຖະມົນຕີກະຊວງການຕ່າງປະເທດ ພ້ອມດ້ວຍຄະນະ ໄດ້ມອບເຄື່ອງຊ່ວຍເຫຼືອຕ້ານໄພນ້ຳຖ້ວມຢູ່ທີ່ແຂວງໄຊສົມບູນ. ໂດຍການກ່າວມອບຂອງທ່ານນາງ ຟອງສະໝຸດ ອັນລະວັນ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ກ່າວຮັບໂດຍທ່ານ ພອຍຄຳ ຮຸ່ງບຸນຍວງ ເລຂາຄະນະບໍລິຫານງານພັກແຂວງ, ມີພາກສ່ວນທີ່ກ່ຽວຂ້ອງຂອງແຂວງ ແລະ ທີມງານຈາກກະຊວງການຕ່າງປະເທດເຂົ້າຮ່ວມເປັນສັກຂີພະຍານ. ໂອກາດນີ້ ທ່ານນາງ ຟອງສະໝຸດ ອັນລະວັນ ໄດ້ສະແດງຄວາມເປັນຫ່ວງເປັນໃຍ ແລະ ຢ້ຽມຢາມຖາມຂ່າວມາຍັງປະຊາຊົນຊາວແຂວງໄຊສົມບູນ, ໂດຍສະເພາະແມ່ນຜູ້ທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມ, ເພື່ອເປັນການໃຫ້ກຳລັງໃຈແກ່ຜູ້ທີ່ໄດ້ຮັບຜົນກະທົບຈາກໄພພິບັດ. ຈຳນວນເຄື່ອງຊ່ວຍເຫຼືອຕ້ານໄພນ້ຳຖ້ວມທີ່ທາງກະຊວງການຕ່າງປະເທດນຳມາມອບໃຫ້ແກ່ແຂວງໄຊສົມບູນໃນຄັ້ງນີ້ ປະກອບມີ ເງິນສົດຈຳນວນ 300 ລ້ານກີບ, ພ້ອມດ້ວຍເຂົ້າສານເຈົ້າຈຳນວນ 900 ກວ່າກິໂລ, ເຄື່ອງນຸ່ງຫົ່ມ 20 ແກັດ ແລະ ຍັງມີເຄື່ອງອຸປະໂພກບໍລິໂພກອີກຈຳນວນໜຶ່ງ. ທັງນີ້ກໍເພື່ອເປັນການແບ່ງເບົາຊ່ວຍເຫຼືອບັນເທົາທຸກໃຫ້ແກ່ຜູ້ທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມຢູ່ແຂວງໄຊສົມບູນ. ໃນໂອກາດດຽວກັນ, ທ່ານ ພອຍຄຳ ຮຸ່ງບຸນຍວງ ກໍໄດ້ກ່າວສະແດງຄວາມຂອບໃຈມາຍັງທ່ານນາງ ຟອງສະໝຸດ ອັນລະວັນ ພ້ອມດ້ວຍຄະນະ ທີ່ໄດ້ນຳເອົາເຄື່ອງຊ່ວຍເຫຼືອຕ້ານໄພນ້ຳຖ້ວມມາມອບໃຫ້ແກ່ແຂວງໄຊສົມບູນໃນຄັ້ງນີ້, ຊຶ່ງເປັນການປະກອບສ່ວນທີ່ສຳຄັນເຂົ້າໃນວຽກງານການແກ້ໄຂ ແລະ ຕ້ານໄພພິບັດນ້ຳຖ້ວມ. ພ້ອມທັງໃຫ້ຄຳໝັ້ນສັນຍາວ່າ ຈະນຳເອົາເຄື່ອງຈຳນວນດັ່ງກ່າວໄປມອບຕໍ່ໃຫ້ແກ່ປະຊາຊົນຜູ້ທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມຢ່າງທົ່ວເຖິງ. ພ້ອມນີ້, ທ່ານຍັງໄດ້ຍົກໃຫ້ເຫັນເຖິງສະພາບຜົນກະທົບຈາກໄພພິບັດນ້ຳຖ້ວມຢູ່ແຂວງໄຊສົມບູນ ໃຫ້ທ່ານຮອງລັດຖະມົນຕີກະຊວງການຕ່າງປະເທດພ້ອມດ້ວຍຄະນະໄດ້ຮັບຊາບໂດຍຫຍໍ້. ຊຶ່ງທົ່ວແຂວງໄຊສົມບູນ ມີບ້ານທີ່ໄດ້ຮັບຜົນກະທົບທັງໝົດຈຳນວນ 24 ບ້ານ, ມີ 1,200 ກວ່າຄອບຄົວ, ມີຜູ້ເສຍຊີວິດທັງໝົດສາມຄົນ, ເນື້ອທີ່ການຜະລິດເສຍຫາຍ 600 ກວ່າເຮັກຕາ, ເຮືອນຊານເສຍຫາຍ 14 ຫຼັງ, ຊຶ່ງເຫດການດັ່ງກ່າວມັນໄດ້ເຮັດໃຫ້ປະຊາຊົນພົບກັບຄວາມຫຍຸ້ງຍາກໃນການດຳລົງຊີວິດ, ມີຜົນກະທົບຕໍ່ທີ່ຢູ່ອາໄສ, ຊີວິດ, ຊັບສິນ, ເນື້ອທີ່ທຳການຜະລິດ, ສັດລ້ຽງ, ພື້ນຖານໂຄງລ່າງ ແລະ ອື່ນໆ ເສຍຫາຍເປັນຈຳນວນຫຼວງຫຼາຍ, ຊຶ່ງທາງການນຳແຂວງກໍໄດ້ຮີບຮ້ອນຊ່ວຍເຫຼືອທັນທີ ເພື່ອເປັນການບັນເທົາທຸກໃຫ້ແກ່ຜູ້ປະສົບໄພ ແລະ ຍັງຈະສືບຕໍ່ໃຫ້ການຊ່ວຍເຫຼືອ ແລະ ແກ້ໄຂບັນຫາຜົນກະທົບອື່ນໆຕື່ມອີກ. ຮອງປະທານຄະນະກຳມະການປົກຄອງແຂວງຫຼວງພະບາງ ລົງຊຸກຍູ້ວຽກງານໂຄງການຊົນລະປະທານຕົວແບບນ້ຳແສງຢູ່ເມືອງນານ. ໂອກາດດັ່ງກ່າວນີ້, ຕາງໜ້າບໍລິສັດຜູ້ຮັບເໝົາກໍ່ສ້າງ ກໍໄດ້ລາຍງານຫຍໍ້ກ່ຽວກັບແຜນການກະກຽມຄວາມພ້ອມໃນການຈັດຕັ້ງປະຕິບັດວຽກງານ, ເຊິ່ງແຜນການກໍ່ສ້າງກັນເຈື່ອນຂອງເໝືອງນ້ຳແສງ ແມ່ນໄດ້ມີການເຊັນບົດບັນທຶກຮ່ວມກັນໃນເດືອນຕຸລາຜ່ານມາ ແລະ ຈະໄດ້ລົງມືຈັດຕັ້ງປະຕິບັດໃນເດືອນທັນວາ 2025 ນີ້. ໃນການກໍ່ສ້າງແມ່ນຈະໄດ້ດຳເນີນໄປເປັນເວລາປະມານ 21 ອາທິດຈຶ່ງສຳເລັດ, ມູນຄ່າການກໍ່ສ້າງ 150,000 ໂດລາສະຫະລັດ. ພ້ອມນີ້ບັນດາຂະແໜງການທີ່ກ່ຽວຂ້ອງທີ່ເຂົ້າຮ່ວມກໍໄດ້ພ້ອມກັນປະກອບຄຳເຫັນ ເພື່ອເປັນການແລກປ່ຽນເຊິ່ງກັນແລະກັນກ່ຽວກັບການກະກຽມຄວາມພ້ອມໃນການຈັດຊື້ອຸປະກອນຕ່າງໆທີ່ມີຄຸນນະພາບ, ຖືກຕ້ອງຕາມເຕັກນິກວິຊາການ, ຮັບປະກັນໃຫ້ມີຄວາມຍືນຍົງ, ພ້ອມທັງຊອກຫາສາເຫດທີ່ພາໃຫ້ເກີດຜົນກະທົບ, ວິທີການແກ້ໄຂ, ເອົາໃຈໃສ່ຊຸກຍູ້ວຽກງານໃຫ້ມີຄວາມເຂັ້ມແຂງ. ທັງນີ້ກໍເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານໂຄງການປະສົບຜົນສຳເລັດ, ມີຄວາມຖືກຕ້ອງ, ສອດຄ່ອງ ແລະ ປະຊາຊົນຜູ້ຊົມໃຊ້ນ້ຳສາມາດໄດ້ຮັບຜົນປະໂຫຍດສູງສຸດ, ທັງຮັບປະກັນເຮັດໃຫ້ຄອງເໝືອງມີຄວາມຍືນຍົງ, ມີການຈັດລະບຽບໃນການຄຸ້ມຄອງນ້ຳຢ່າງເປັນລະບົບ ເພື່ອອຳນວຍຄວາມສະດວກໃຫ້ແກ່ຊາວກະສິກອນປູກພືດປະເພດຕ່າງໆ ເປັນຕົ້ນແມ່ນພືດໃນຊ່ວງລະດູແລ້ງ ເພື່ອຂາຍເປັນສິນຄ້າສ້າງລາຍຮັບໃຫ້ແກ່ຄອບຄົວ, ເຮັດໃຫ້ຊີວິດການເປັນຢູ່ດີຂຶ້ນເທື່ອລະກ້າວ. ໂອກາດນີ້ ທ່ານນາງ ສິລິພອນ ສຸພັນທອງ ຮອງປະທານຄະນະກຳມະການປົກຄອງແຂວງຫຼວງພະບາງ ກໍໄດ້ກ່າວສະແດງຄວາມຊົມເຊີຍຕໍ່ທຸກພາກສ່ວນທີ່ໄດ້ຮ່ວມກັນສຸມໃສ່ຈັດຕັ້ງປະຕິບັດວຽກງານຂອງຕົນຕາມການມອບໝາຍ, ເຮັດໃຫ້ວຽກງານຫຼາຍດ້ານປະສົບຜົນສຳເລັດຕາມຄາດໝາຍ. ໂອກາດດຽວກັນນີ້ ທ່ານກໍຍັງໄດ້ເຄື່ອນໄຫວລົງກວດເບິ່ງສະພາບຕົວຈິງຂອງແລວຄອງເໝືອງນ້ຳແສງ ບ່ອນທີ່ຖືກຜົນກະທົບຢູ່ເຂດບ້ານທົ່ງພຽງວິໄລຕື່ມອີກ. ໄດ້ມີພິທີມອບຮັບໜ້າທີ່ຫົວໜ້າພະແນກການເງິນ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ຂອງທາງແຂວງບໍລິຄຳໄຊ. ໃຫ້ກຽດເຂົ້າຮ່ວມຂອງທ່ານ ສອນທະນູ ທຳມະວົງ ເລຂາຄະນະບໍລິຫານງານພັກແຂວງ, ມີບັນດາຕາງໜ້າພະແນກການ, ຂະແໜງການອ້ອມຂ້າງແຂວງ ຕະຫຼອດຮອດພະນັກງານວິຊາການຂົງເຂດການເງິນເຂົ້າຮ່ວມ. ທ່ານ ຄຳປຸ້ນ ສີຫາລາດ ກຳມະການຄະນະກຳມະການປົກຄອງແຂວງ, ຮອງຫົວໜ້າຄະນະຈັດຕັ້ງແຂວງບໍລິຄຳໄຊ ຂຶ້ນຜ່ານມະຕິຕົກລົງຂອງລັດຖະມົນຕີກະຊວງການເງິນວ່າດ້ວຍການຍົກຍ້າຍພະນັກງານຂະແໜງການເງິນໄປຮັບໜ້າທີ່ໃໝ່ຢູ່ຂະແໜງການອື່ນ. ລັດຖະມົນຕີກະຊວງການເງິນຕົກລົງຍົກຍ້າຍທ່ານ ບຸນລ້ຽງ ດວງສະເພົາທອງ ຫົວໜ້າພະແນກການເງິນແຂວງ ໄປຮັບໜ້າທີ່ໃໝ່ຢູ່ຫ້ອງວ່າການແຂວງ ແລະ ມະຕິກອງປະຊຸມສະພາປະຊາຊົນແຂວງວ່າດ້ວຍການຮັບຮອງເອົາຮອງປະທານປົກຄອງແຂວງ ແລະ ກຳມະການຄະນະກຳມະການປົກຄອງແຂວງ. ກອງປະຊຸມຕົກລົງແຕ່ງຕັ້ງທ່ານ ບຸນລ້ຽງ ດວງສະເພົາທອງ ເປັນຮອງປະທານຄະນະກຳມະການປົກຄອງແຂວງ ແລະ ແຕ່ງຕັ້ງທ່ານ ພັນແສງ ວິພາວັນ ກຳມະການຄະນະກຳມະການປົກຄອງແຂວງ ເປັນຫົວໜ້າພະແນກການເງິນແຂວງ. ເປັນກຽດມອບຂໍ້ຕົກລົງໂດຍແມ່ນທ່ານ ສອນທະນູ ທຳມະວົງ ເລຂາຄະນະບໍລິຫານງານພັກແຂວງ. ຈາກນັ້ນ ຫົວໜ້າພະແນກການເງິນແຂວງບໍລິຄຳໄຊຜູ້ເກົ່າ ແລະ ຜູ້ໃໝ່ ໄດ້ລົງນາມເຊັນບົດບັນທຶກມອບຮັບໜ້າທີ່ຮ່ວມກັນ ໂດຍມີການນຳຂັ້ນແຂວງພ້ອມດ້ວຍແຂກຖືກເຊີນຈາກພະແນກການຂະແໜງການທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ. ລັດຖະມົນຕີກະຊວງສາທາລະນະສຸກ ພ້ອມດ້ວຍຄະນະໄດ້ລົງໄປຢ້ຽມຢາມ ແລະ ເຮັດວຽກຢູ່ທີ່ແຂວງຈຳປາສັກ. ທ່ານ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງຈຳປາສັກ ໃຫ້ກຽດຕ້ອນຮັບທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ ພ້ອມຄະນະທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ແຂວງຈຳປາສັກ. ໃນການຕ້ອນຮັບຄັ້ງນີ້, ທ່ານ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງ ໄດ້ໃຫ້ກຽດສະເໜີໃຫ້ຮູ້ ໂດຍສັງເຂບກ່ຽວກັບສະພາບຈຸດພິເສດທີ່ຕັ້ງ, ຜົນສຳເລັດຂອງກອງປະຊຸມໃຫຍ່ອົງຄະນະພັກແຂວງ ແລະ ການພັດທະນາເສດຖະກິດສັງຄົມຂອງແຂວງ, ສະເພາະແມ່ນການຊຸກຍູ້ວຽກງານຂົງເຂດສາທາໃຫ້ມີການພັດທະນາ ເພື່ອຮັບປະກັນດ້ານການປິ່ນປົວສຸຂະພາບຂອງປະຊາຊົນໃຫ້ທົ່ວເຖິງ. ໂອກາດນີ້, ທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ ກໍມີຄຳເຫັນໂດຍຕີລາຄາສູງຕໍ່ການນຳພາຊີ້ນຳຂອງຄະນະພັກ, ຄະນະນຳຂອງແຂວງຈຳປາສັກ ທີ່ສຸມໃສ່ການພັດທະນາຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນເລື້ອຍໆ. ພ້ອມນີ້ກໍຂໍໃຫ້ອົງການປົກຄອງແຂວງໄດ້ສືບຕໍ່ຊ່ວຍເຫຼືອຊຸກຍູ້ວຽກງານຂົງເຂດສາທາລະນະສຸກແຂວງຈຳປາສັກ ໃຫ້ມີການພັດທະນາບໍລິການປິ່ນປົວສຸຂະພາບປະຊາຊົນຢ່າງທົ່ວເຖິງ, ບົນພື້ນຖານການບໍລິການດ້ານການແພດທີ່ມີຄຸນນະພາບ, ພ້ອມອຸປະກອນເຄື່ອງມືຮັບໃຊ້ທີ່ທັນສະໄໝ. ທັງໝົດນີ້ຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລະ ພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.